ຈະເລີນພອນເນາະ, ມື້ນີ້ອ້າຍເນນເອງກະມີເລື່ອງເລົ່າມາເລົ່າສູ່ຍາດໂຍມທັງຫຼາຍຟັງ. ນັ້ນກໍຄືເລື່ອງຂອງຜູ້ຍິງປັກປາແດກເນາະ ແມ່ອອກເນາະ. ກະຊິຊູນ ຫຼືວ່າຕິຕ້ອງແມ່ອອກໜ້ອຍໜຶ່ງ ກະຂໍໂທດຂໍອະໄພ. ຄືມີພໍ່ອອກອັນໜຶ່ງ ລາວມີລູກສາວຢູ່ສີ່ຄົນ. ລູກສາວຂອງລາວເກີດມານະ ໂອ້ຍ ພໍ່ແມ່ກໍທຸກຍາກລຳບາກທໍລະມານ. ລູກສາວຄົນໜຶ່ງຫັ້ນຫຼາຍຜົວ, ລູກສາວຄົນທີສອງດ່າເກັ່ງໆ, ລູກສາວຄົນທີສາມກິນຫຼາຍ, ລູກສາວຄົນທີສີ່ຂີ້ລັກແນວ ຍາດໂຍມ. ຫຼັງຈາກນັ້ນພໍ່ແມ່ກໍອົດບໍ່ດົນຄົນບໍ່ໄດ້ ກະເຫັນວ່າລູກກໍເປັນກະຫຼີບ້ານກະຫຼີເມືອງ ກໍໄດ້ເອົາລູກສີ່ຄົນນັ້ນໄຫຼໃສ່ແພ ໄປ ພໍເອີນເຈີໂຈນ 500 ເຈີໂຈນ 500. ຫຼັງຈາກນັ້ນກໍພວກໂຈນກໍເອົາຂຶ້ນໄວ້ ບາດນີ້ເຂົາຮູ້ໄດ໋ວ່າສັນດານຂອງສີ່ຄົນເປັນແນວໃດ. ພວກໂຈນ 500 ນັ້ນກໍເລີຍວ່າອີ່ຫຍັງຍາດໂຍມ, ຜູ້ກິນຫຼາຍເຂົາກໍເອົາໄປຢູ່ເຮືອນຄົວ ໄປຢູ່ເຮືອນຄົວ ເພິ່ນກິນຫຼາຍເພິ່ນກໍໄດ້ລົດລົງແຫຼະ ເພາະວ່າຢ້ານອາຫານບໍ່ພຽງພໍ. ຜູ້ຂີ້ລັກ ບາດນີ້ຍາດໂຍມ ຫຼັງຈາກໂຈນມາລັກເຄື່ອງຂອງມາໄດ້ ມັນກະໄປໃຫ້ນາງອັນນັ້ນມ້ຽນ. ຫຼັງຈາກນັ້ນນາງນັ້ນກະ ມັນກະຊິກ້າລັກບໍ່ເນາະ ຂອງໂຈນ. ຜູ້ໜຶ່ງຫັ້ນດ່າເກັ່ງ ດ່າເກັ່ງໆ ເອົາບໍ່ຢູ່ ຜູ້ປັກປາແດກນັ້ນ. ຜູ້ຫຼາຍຜົວເດ້ແມ່ອອກ, ຜູ້ຫຼາຍຜົວກໍຄືໂຈນນັ້ນເອົາໄປເຮັດເມຍ. ໂຈນເອົາໄປເຮັດເມຍ ນາງກະບໍ່ກ້ານອກໃຈ. ຫຼັງຈາກນັ້ນກະຜູ້ປາກປາແດກ ໂຈນກໍເອົາບໍ່ໄດ້ຄືກັນນັ້ນ, ໂຈນນັ້ນກະໄດ້ໄຫຼແພໄປຕໍ່ ໄຫຼໄປ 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 ແລ້ວກໍຈົນຮອດ ມີໝູ່ບ້ານແຫ່ງໜຶ່ງ ມີສອງເຖົ້າ ເຂົາເລີຍເອົາຂຶ້ນໄວ້ ຜູ້ປາກປາແດກ ຂຶ້ນໄປກະ ໄທບ້ານໄທເມືອງອີ່ຫຍັງກະອັນນັ້ນຍາດໂຍມ, ໄທບ້ານໄທເມືອງກະຜິດຕ້ອງປອງຖຽງອີ່ຫຍັງກັນນະຍາດໂຍມ. ຫຼັງຈາກນັ້ນເຂົາກໍໄຫຼໄປຕໍ່ ຕໍ່ມານາງນັ້ນກໍໄດ້ຕາຍຍາດໂຍມ, ໄດ້ມໍລະນະພາບ ນາງປາກປາແດກດ່າເກັ່ງນັ້ນ. ຫຼັງຈາກນັ້ນກະເຂົາເຈົ້າກໍໄດ້ເຜົາ ເຂົາເຈົ້າກໍໄດ້ເຜົາ ເຜົາສົບນາງ ແລ້ວກະໄຫຼກະດູກຂອງນາງນັ້ນໄປ. ຫຼັງຈາກນັ້ນຮອດວັດແຄມທ່າແຫ່ງໜຶ່ງ ຍາຄູກໍເລີຍເຫັນຫົວກະໂຫຼກ ກໍເລີຍໄດ້ເອົາຫົວກະໂຫຼກນາງດ່າເກັ່ງນັ້ນຂຶ້ນໄວ້ ເອົາຂຶ້ນໄວ້. ຫຼັງຈາກນັ້ນກໍເອົາຂຶ້ນໄວ້ ຫຼັງຈາກນັ້ນກໍເອົາຂຶ້ນໄວ້. ຍາຄູໃນວັດກໍບັງເອີນວ່າບໍ່ຖືກກັນຍາດໂຍມ, ຂະໜາດວ່າຫົວກະໂຫຼກຂອງນາງແຫຼະ. ຖືວ່າມາຕອນນີ້ຍາດໂຍມກໍຄົງຊິເຂົ້າໃຈ ເປັນສະກິດໃຈແກ່ຍາດໂຍມທັງຫຼາຍ. ນັ້ນກໍຄືສິ່ງເຮົາກໍຄວນຮັກສາກາຍ ວາຈາ ໃຈໃຫ້ຮຽບຮ້ອຍ. ມາສຸດທ້າຍນີ້ກໍຂໍອວຍໄຊພອນແດ່ຍາດໂຍມຜູ້ຟັງທັງຫຼາຍ ແລະ ຈົ່ງມີແຕ່ອາຍຸ ວັນນະ ສຸຂະ ພະລະ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນໝົດທຸກຕົນທຸກຄົນ. ຈະເລີນພອນ.